ສະບາຍດີທຸກຄົນ, ນີ້ແມ່ນວິດີໂອແນະນຳວິທີການນຳໃຊ້ລະບົບຂາຍສິນຄ້າຂອງ Unitel ເທິງມືຖື. ຂັ້ນຕອນທຳອິດ ເຮົາເຂົ້າ MVCCS ລາວ. ເວລາທີ່ວ່າເຮົາເຂົ້າ MVCCS ຈະມີໜ້າຕ່າງອອກມາແບບນີ້ເນາະ. ເຮົາຈະຕີ user ໃສ່, ຈະເປັນ user ຂອງພະນັກງານຂາຍ ຫຼືວ່າ user ຂອງຜູ້ທີ່ຈະໃຊ້ລະບົບ. ຄລິກເຂົ້າໃສ່ລະບົບ. ສຳລັບວິດີໂອນີ້ ເຮົາຊິມາແນະນຳກ່ຽວກັບຂາຍຍ່ອຍ. ເຮົາເຂົ້າຄຸ້ມຄອງການຂາຍ. ຄຸ້ມຄອງການຂາຍຊິອອກມາໜ້າຕ່າງເປັນແບບນີ້ເນາະ. ເຮົາຄລິກເຂົ້າຂາຍຍ່ອຍ. ສຳລັບບໍລິການແມ່ນເຮົາເລືອກປະເພດສິນຄ້າ, ຈະມີ Mobile Service Group ແລະກະ Home Phone ແລະກະມີຫຼາຍໆຢ່າງ ຄືດັ່ງທີ່ເຫັນໃນໜ້າຈໍ. ແຕ່ວ່າດຽວນີ້ເຮົາມາເລືອກ Mobile Service Group. ເຮົາເລືອກ Mobile Service ມັນຈະມີພວກ Forever ພວກກິດ AnyPay ເນາະ, ຄືຢູ່ໃນສາງນີ້ເຮົາຈະມີ Forever AnyPay Prepaid. ໂຕນີ້ແມ່ນສິນຄ້າຢູ່ໃນສາງຕົວຈິງ. ຄືດຽວນີ້ເຮົາມີ Forever ເຫຼືອຢູ່ໃນສາງ ມີສີ່ ຄືສີ່ກິດ. ເວລາທີ່ວ່າເຮົາຊິຂາຍ ເຮົາຕ້ອງເບິ່ງລາຄາລະອຽດ 10,000 ບໍ່ ຫຼືວ່າ 0 ກີບຕາມນະໂຍບາຍ. ຖ້າວ່າເຮົາຊິຂາຍ 10,000 ເຮົາຕ້ອງເລືອກໂຕ 10,000, ຖ້າວ່າຊິຂາຍ 0 ກີບ ເຮົາຕ້ອງເລືອກ 0 ກີບ. ຍົກຕົວຢ່າງວ່າເຮົາຊິຂາຍ 10,000 ແຕ່ວ່າເຮົາຫຼົງມາເຂົ້າ 0 ກີບ ຮອດທ້າຍເດືອນມາແມ່ນຊິຖືກການເງິນປັບໃໝໂຕນີ້. ຍົກຕົວຢ່າງເຮົາຊິຂາຍ 0 ກີບເນາະ, ເຮົາຕິກໃສ່ໝາຍບວກ ມັນຈະອອກມາເປັນເລກໜຶ່ງ. ຖ້າຊິຂາຍສອງຊິມກໍຕ້ອງຕິກບວກອີກ ອອກມາສອງ. ຖ້າວ່າເຮົາຊິຂາຍຫຼາຍກວ່ານັ້ນ, ຍົກຕົວຢ່າງເປັນ 100 ຫຼືວ່າ 200 ເຮົາກໍຕີໃສ່, ເຮົາຄລິກໃສ່ອັນບລັອກ ແລ້ວກໍຕີໃສ່ເລີຍ. ແຕ່ໂຕນີ້ເຮົາຊິຂາຍແຕ່ຊິມດຽວ. ຂັ້ນຕອນຕໍ່ໄປແມ່ນເລືອກຊີຣຽວ. ຊີຣຽວ ເຮົາຕ້ອງເລືອກຊີຣຽວທີ່ວ່າລູກຄ້າຊື້ຕົວຈິງ, ເຮົາຈຶ່ງສາມາດເປີດເບີໄດ້. ຕິກໃສ່ຊີຣຽວ ແລ້ວກໍມາເຂົ້ານີ້, ຕິກໃສ່ແມ່ນຕິກຈະອອກມາເລີຍ. ຄືໂຕນີ້ເຮົາຂາຍຊີຣຽວ 873 ເນາະ ຈຳນວນໜຶ່ງ. ຫຼັງຈາກຕິກຊີຣຽວແລ້ວ ເຮົາຄລິກສຳເລັດ ແລ້ວກໍເຂົ້າໄປ ໄປຕໍ່ ຢືນຢັນ. ຢືນຢັນແລ້ວຈະອອກມາເປັນໜ້າຕ່າງແບບນີ້. ໂຕນີ້ຄືຂໍ້ມູນຂອງລູກຄ້າຜູ້ທີ່ຊື້ນຳເຮົາ. ອັນທີໜຶ່ງແມ່ນຊື່ລູກຄ້າ, ທີສອງເລກບັດປະຈຳຕົວ, ສາມແມ່ນບໍລິສັດ ຫຼືວ່າບ່ອນຢູ່ຂອງລູກຄ້າ. ຕໍ່ໄປແມ່ນຂໍ້ມູນຊຳລະ, ເຮົາຈະຊຳລະເປັນເງິນສົດ. ແລ້ວຕໍ່ໄປເຮົາຈະຄລິກໃສ່ຄິດໄລ່ເງິນ. ຄິດໄລ່ເງິນເນາະ ໜ້າຕ່າງຈະອອກມາເປັນແບບນີ້. ໂຕນີ້ແມ່ນເງິນທັງໝົດ 0 ກີບ ເງິນອາກອນ 0 ກີບ ຈຳນວນເງິນທີ່ຕ້ອງຊຳລະ 0 ກີບ ເພາະວ່າໂຕນີ້ແມ່ນເຮົາຂາຍ 0 ກີບ. ຖ້າວ່າເຮົາຂາຍມີລາຄາ ມັນກໍຈະອອກຕາມລາຄາ ໃຫ້ກວດເບິ່ງລາຄາລະອຽດເນາະ ແລ້ວກົດຂາຍ ຈະອອກມາໜ້າຕາແບບນີ້. ຖ້າວ່າເຮົາຢືນຢັນ ແມ່ນໝາຍຄວາມວ່າເຮົາຂາຍເລີຍ. ເວລາຂາຍສຳເລັດແລ້ວຈະອອກມາເປັນແບບນີ້. ນີ້ແມ່ນວິດີໂອແນະນຳກ່ຽວກັບວິທີການຂາຍຍ່ອຍຜ່ານລະບົບຂາຍສິນຄ້າເທິງມືຖືຂອງ Unitel ເນາະ. ຂອບໃຈທຸກຄົນທີ່ຕິດຕາມວິດີໂອ.